ສະບາຍດີເນາະ, ຢູ່ໃນມື້ນີ້ມາພົບກັນອີກເນາະ. ຢູ່ໃນມື້ນີ້ຈະພາໄປຮຽນວິຊາຄະນິດສາດຢູ່ໃນຊັ້ນຮຽນຊັ້ນ ມ.1 ແລະ ກໍຢູ່ໃນບົດທີ 1 ເນາະ ວ່າຈຳນວນທຳມະຊາດ. ຢູ່ໃນບົດຮຽນບົດນີ້ເນາະ ໃຈຄວາມຫຼັກໆຂອງມັນກໍຢາກໃຫ້ຮູ້ເນາະ ຄວາມໝາຍອັນທີໜຶ່ງເນາະ. ຢູ່ໃນບົດຮຽນບົດທີໜຶ່ງນີ້ ຄວາມໝາຍຕົວທີໜຶ່ງກໍຄືເນາະ ທີໜຶ່ງອັນນີ້ກໍຄືຢາກໃຫ້ຮູ້ເນາະ ຄວາມໝາຍຂອງຈຳນວນທຳມະຊາດເນາະ. ອັນນີ້ເປັນໃຈຄວາມຕົວທີໜຶ່ງທີ່ວ່າຢາກໃຫ້ຮູ້. ແລ້ວກໍຕົວທີສອງແມ່ນການຂຽນ ແລະ ອ່ານເນາະ, ການຂຽນ ແລະ ການອ່ານຈຳນວນທຳມະຊາດເນາະ. ຕົວທີສາມນີ້ແມ່ນການປຽບທຽບເນາະ, ການປຽບທຽບຈຳນວນທຳມະຊາດເນາະ. ຢູ່ໃນບົດທີນີ້ເນາະ ແມ່ນຢາກໃຫ້ຮູ້ສາມຂໍ້ໃຈຄວາມຫຼັກໆ ກໍຄືຄວາມໝາຍເນາະ ຂອງຈຳນວນທຳມະຊາດ ແລ້ວກໍການຂຽນ ການອ່ານ ແລ້ວກໍການປຽບທຽບ. ຢູ່ໃນນີ້ໃຫ້ໄປເບິ່ງນຳກັນເລີຍເນາະ ຄວາມໝາຍເນາະ. ທີໜຶ່ງເນາະ ຄວາມໝາຍ ຄວາມໝາຍເນາະ ຄວາມໝາຍແມ່ນຈຳນວນທຳມະຊາດເນາະ ແມ່ນຈຳນວນທີ່ໃຊ້ນັບເນາະ ຫຼືວ່າບັນທຶກ ຈຳນວນທຳມະຊາດແມ່ນຈຳນວນທີ່ໃຊ້ນັບ ຫຼື ບັນທຶກເນາະ ເຊິ່ງມັນຈະເລີ່ມເນາະ ຕັ້ງແຕ່ ໜຶ່ງ ສອງ ສາມ ສີ່ ຕໍ່ໆໄປເນາະ ຈົນຮອດອະສົງໄຂເນາະ. ອັນນີ້ເອີ້ນວ່າຈຳນວນທຳມະຊາດເນາະ. ເປັນຫຍັງຈຶ່ງເອີ້ນວ່າເປັນຈຳນວນທີ່ວ່າໃຊ້ນັບ ຫຼືວ່າບັນທຶກຕັ້ງແຕ່ໜຶ່ງ ສອງ ສາມ ຕໍ່ໄປເນາະ? ຍ້ອນວ່າເນາະ ຈຳນວນທຳມະຊາດນີ້ແມ່ນຈຳນວນເນາະ ທີ່ວ່າໃຊ້ນັບ ຫຼື ບັນທຶກເນາະ. ໝາຍຄວາມວ່າຢູ່ໃນຄົນສະໄໝກ່ອນຫັ້ນນະເນາະ ເພິ່ນຍັງບໍ່ມີຄວາມຮູ້ຫຼາກຫຼາຍເນາະ ເວົ້າຈັ່ງຊັ້ນຊະເນາະ. ແລ້ວສົມມຸດວ່າເພິ່ນຈະລ້ຽງໄກ່ລ້ຽງໝູເນາະ ແບບມີໂຕໜຶ່ງ ສອງໂຕ ສາມໂຕບໍ ແບບນີ້ແມ່ນເພິ່ນຈະບໍ່ມີແບບເປັນຕົວເລກແບບນີ້ນະເນາະ. ເພິ່ນຈະໃຊ້ແບບຫັກກິ່ງໄມ້ກິ່ງໜຶ່ງບໍ ສົມມຸດມີໄກ່ 10 ໂຕຊີ້ເນາະ ເພິ່ນກໍຈະໃຊ້ຫັກເອົາກິ່ງໄມ້ຫັ້ນ 10 ອັນ ແລ້ວກໍຈະນັບວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໝາຍຄວາມວ່າມີ 10 ໂຕ. ແບບນີ້ເພິ່ນເອີ້ນວ່າຈຳນວນທຳມະຊາດເນາະ. ແລ້ວກໍມາຢູ່ໃນຍຸກນີ້ນະເນາະ ມັນຈຶ່ງໃຊ້ແບບເປັນຕົວເລກແທນຫັ້ນນະເນາະ ແລ້ວຈຶ່ງຄ່ອຍເລີ່ມຕັ້ງແຕ່ໜຶ່ງຂຶ້ນໄປເນາະ ຈຶ່ງໃຊ້ແທນ ຫຼືວ່າໃຊ້ແທນກັນນັບແບບນີ້ຫັ້ນນະ ເອີ້ນວ່າຈຳນວນທຳມະຊາດ. ກໍແບບນີ້ເນາະ ຕົວຢ່າງເນາະ ຕົວຢ່າງກໍຄືວ່າ ສົມມຸດເນາະ ຂ້ອຍມີເງິນ 10,000 ກີບ ສົມມຸດເນາະ 10,000 ກີບ. ອັນນີ້ເນາະ ຕົວ 10,000 ນີ້ເນາະ ເພິ່ນເອີ້ນວ່າຈຳນວນທຳມະຊາດເນາະ. ອັນນີ້ກໍໃຊ້ແທນການນັບ ກໍແມ່ນ ຍ້ອນວ່າເຮົານັບເງິນເຮົາມີ 10,000 ແມ່ນເດ້ ຫຼືວ່າເຮົາບັນທຶກໄວ້ເນາະວ່າເງິນເຮົາມີ 10,000 ເນາະ. ກໍສົມມຸດເນາະ ໃນຫ້ອງຮຽນຂອງຂ້ອຍມີນັກຮຽນທັງໝົດ 50 ຄົນ. ອັນນີ້ມັນກໍແມ່ນຈຳນວນທຳມະຊາດ ຕົວ 50 ນີ້ເນາະ ຕົວເລກ 50 ນີ້ໝາຍຄວາມວ່າເຮົານັບຕັ້ງແຕ່ໜຶ່ງໄປຮອດ 50 ແລ້ວເຮົາຈຶ່ງຮູ້ວ່າຢູ່ໃນຫ້ອງເຮົາມີ 50 ຄົນແມ່ນເດ້. ນີ້ກໍແມ່ນຈຳນວນທຳມະຊາດ. ຕົວຢ່າງເນາະ ຂ້ອຍ ສົມມຸດເນາະ ຂ້ອຍມີງົວ 13 ໂຕ ແບບນີ້ເນາະ. ອັນນີ້ກໍແມ່ນຈຳນວນທຳມະຊາດ, ອັນນີ້ກໍເພິ່ນເອີ້ນວ່າຈຳນວນທຳມະຊາດເນາະ. ດຽວມັນໃຊ້ແທນການນັບ ຫຼືວ່າໃຊ້ແທນການບັນທຶກ ເອີ້ນວ່າຈຳນວນທຳມະຊາດ. ກໍຄວາມໝາຍເນາະ ຄວາມໝາຍຂອງມັນກໍມີປະມານນີ້ເນາະ. ແລ້ວກໍເຮົາກໍໄປເບິ່ງເນາະ ການຂຽນເນາະ ຕົວຢ່າງວ່າການຂຽນຈຳນວນທຳມະຊາດທີສອງເນາະ ການຂຽນຈຳນວນທຳມະຊາດ. ການຂຽນຈຳນວນທຳມະຊາດນີ້ເຮົາຈະຂຽນແນວໃດແມ່ນຕິ? ໃຫ້ເຮົາໄປເບິ່ງເນາະ. ເອົາຕົວຢ່າງກ່ອນ ຕົວຢ່າງວ່າຂ້ອຍມີເງິນ 1,231,500 ກີບ ສົມມຸດເນາະ ສົມມຸດແບບນີ້ ຈະແມ່ນຂ້ອຍມີເງິນເທົ່ານີ້ເນາະ ໃຫ້ເຮົາຂຽນເນາະ ເຮົາຂຽນ ອໍ ອັນນີ້ແມ່ນເຮົາຂຽນແລ້ວເນາະ ຕົວນີ້ແມ່ນເຮົາຂຽນແລ້ວເນາະ. ເອົາຕົວໃໝ່ເນາະ ສົມມຸດເນາະ ເອົາເບິ່ງທາງນີ້ເນາະ ຕົວຢ່າງ ຂ້ອຍມີເງິນ 1 ລ້ານເນາະ ເຮົາຂຽນເປັນຕົວໜັງສືກ່ອນເນາະ 1,231,500 ໂອ້ຍ 511 ກີບ ສົມມຸດແບບນີ້ເນາະ ຂ້ອຍມີເງິນ 1,231,500 ກີບ ແບບນີ້ມັນເປັນຈຳນວນທຳມະຊາດແມ່ນຕິ? ເຊິ່ງວ່າອັນນີ້ເປັນຕົວໜັງສືເນາະ ແລ້ວເຮົາຈະມາຂຽນຈຳນວນທຳມະຊາດໄດ້ແນວໃດຫັ້ນນະເນາະ. ກ່ອນອື່ນໝົດເນາະ ໃຫ້ເຮົາໄປທົບທວນເນາະ ບົດຮຽນຢູ່ໃນຊັ້ນປະຖົມເນາະ ຍ້ອນວ່າເຮົາກໍເຄີຍໄດ້ຮຽນມາແລ້ວເນາະ ວິທີອ່ານ ຫຼືວ່າວິທີຂຽນເລກກໍຄືກັນເນາະ. ມັນຈະມີເປັນຕາຕະລາງແບບນີ້ເນາະ. ກໍມີຕາຕະລາງແບບນີ້ນະເນາະ. ຫ້ອງນີ້ເພິ່ນເອີ້ນວ່າຫ້ອງຫົວໜ່ວຍເນາະ, ເອີ້ນວ່າຫ້ອງຫົວໜ່ວຍ. ອັນນີ້ເອີ້ນວ່າຫົວສິບ, ອັນນີ້ເອີ້ນວ່າຫົວຮ້ອຍ, ອັນນີ້ເອີ້ນວ່າຫົວພັນເນາະ, ໝື່ນ, ອັນນີ້ເອີ້ນວ່າແສນ ລະຕໍ່ໄປແບບນີ້ເນາະ. ແລ້ວຢູ່ໃນເຮົານີ້ຮອດແຕ່ຫົວລ້ານແມ່ນຕິ? ສົມມຸດວ່າຮອດແຕ່ 1 ລ້ານເນາະ, ໝາຍຄວາມວ່າ 1,231,510 ກີບເນາະ. ສົມມຸດແມ່ນການຂຽນແບບທົ່ວໄປທີ່ເຮົາຂຽນເນາະ, ສົມມຸດວ່າ 1 ລ້ານ 1 ລ້ານຊີ້ ໝາຍຄວາມວ່າ 1 ລ້ານ ຢູ່ໃນຫ້ອງລ້ານເຮົາຕ້ອງຂຽນເລກໜຶ່ງແມ່ນຕິ? 1 ລ້ານ 2 ແສນ ໝາຍຄວາມວ່າຢູ່ນີ້ແມ່ນ 2 ແສນ 31 30 ຫຼືວ່າ 30,000 ມັນຄືກັນເນາະ, ຍ້ອນວ່າ 30 ສົມມຸດວ່າ 30 ກັບ 30,000 ມັນແມ່ນຕົວດຽວກັນ ແລະ 30 ຕົວນີ້ມັນຢູ່ໃນຫ້ອງໝື່ນເນາະ, ເຮົາຈຶ່ງຂຽນເປັນສາມເນາະ, 31 31,000 ແມ່ນຕິ? 11,000 ໝາຍຄວາມວ່າມັນຢູ່ໃນຫ້ອງພັນ ເຮົາຈຶ່ງຂຽນໜຶ່ງ 31,500 ຫຼືວ່າ 500 ເນາະ, 500 ມັນຢູ່ໃນຫ້ອງຮ້ອຍ ຂຽນຫ້າ ແລ້ວກໍ 511 ໝາຍຄວາມວ່າ 11 ໝາຍຄວາມວ່າຫ້ອງສິບ ຢູ່ໃນນີ້ເປັນໜຶ່ງເນາະ, ເປັນເລກໜຶ່ງເນາະ, ຢູ່ໃນຫ້ອງສິບເປັນເລກໜຶ່ງ ລະ 11 10 ແລ້ວກໍເອັດ ເອັດໝາຍເຖິງໜຶ່ງເນາະ, ເຮົາຈຶ່ງຂຽນເປັນໜຶ່ງໝົດເນາະ. ສະແດງວ່າຕົວເລກຂອງເຮົາເນາະ, ຕົວເລກຂອງເຮົາຢູ່ໃນອັນນີ້ນະເນາະ, ມັນກໍແມ່ນ ໜຶ່ງ ສອງ ສາມ ໜຶ່ງ ຫ້າ ໜຶ່ງ ໜຶ່ງ ໝາຍຄວາມວ່າ 1,231,511 ກີບ. ອັນນີ້ແມ່ນເງິນຂອງເຮົາເນາະ, ອັນນີ້ແມ່ນການຂຽນຈຳນວນທຳມະຊາດເນາະ ແບບງ່າຍໆເລີຍເນາະ. ຫຼືວ່າການຂຽນແບບກະຈາຍເນາະ, ສົມມຸດການຂຽນແບບກະຈາຍທີ່ເຮົາມາເບິ່ງເນາະ, ສົມມຸດວ່າ 1 ລ້ານ ເຮົາຂຽນໜຶ່ງໄວ້ກ່ອນເນາະ 1 ລ້ານ ເຮົາຮູ້ວ່າລ້ານນີ້ມັນເປັນຫົວລ້ານເນາະ ສົມມຸດວ່າໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ສົມມຸດໜຶ່ງ ມາ ເຮົາເອົາມາຄູນໃຫ້ກັບ 1 ລ້ານເນາະ 1 ລ້ານໝາຍຄວາມວ່າໜຶ່ງ 1 ລ້ານມາບວກກັບ 200,000 ໝາຍຄວາມວ່າໂຕນີ້ເນາະ ໂຕອັນ 1 ລ້ານນີ້ມັນຢູ່ໃນຫ້ອງຫົວລ້ານ ແມ່ນຕິ ຫົວລ້ານແລ້ວມັນ ອັນນີ້ເອີ້ນວ່າ 1 ລ້ານເນາະ ເອີ້ນໃນຫົວລ້ານເນາະ ບວກກັບ 200,000 ໝາຍຄວາມວ່າບວກກັບສອງຄູນໃຫ້ກັບ 200,000 ໝາຍຄວາມວ່າ 200,000 ຄູນໃຫ້ກັບ 100,000 ຢູ່ນີ້ ໝາຍຄວາມວ່າຢູ່ໃນຫ້ອງຫົວແສນເນາະ ຫາບວກໃຫ້ກັບສາມ ຄູນໃຫ້ກັບສາມຢູ່ນີ້ ຢູ່ໃນຫ້ອງຫົວໝື່ນ ໝາຍຄວາມວ່າຄູນໃຫ້ກັບ 10 ບວກໃຫ້ກັບ 1,000 ເນາະ ໜຶ່ງ ໝາຍຄວາມວ່າຄູນໃຫ້ກັບຫົວພັນແມ່ນຕິ ພັນນີ້ມັນຢູ່ໃນຫົວພັນເນາະ ກໍບວກໃຫ້ກັບຫ້າເນາະ ຄູນໃຫ້ກັບ 100 ຍ້ອນວ່າຫ້ານີ້ 500 ຢູ່ໃນຫົວຮ້ອຍເນາະ ແລ້ວກໍ 10 ຢູ່ໃນນີ້ໜຶ່ງ ກໍບວກໃຫ້ກັບໜຶ່ງ ຄູນໃຫ້ກັບ 10 ຍ້ອນວ່າມັນຢູ່ໃນຫ້ອງຫົວສິບແມ່ນບໍ່ ແລ້ວກໍບວກໃຫ້ກັບໜຶ່ງ ແບບນີ້ເນາະ ບວກກັບໜຶ່ງ ສຸດທ້າຍເນາະ ມັນບໍ່ມີຫົວໜ່ວຍ ໝາຍຄວາມວ່າມັນມີໂຕດຽວເນາະ ສະແດງວ່າມັນຕ້ອງບວກກັບມັນໂຕດຽວ ມັນບໍ່ຄູນກັບໂຕໃດເນາະ ອັນນີ້ເຮົາກໍອ່ານວ່າໜຶ່ງແມ່ນຕິ ສົມມຸດເຮົາເບິ່ງດີໆເນາະ ໜຶ່ງ ອັນນີ້ກໍເປັນໜຶ່ງແມ່ນຕິ ເຮົາເບິ່ງແບບໃຫ້ເຂົ້າໃຈເນາະ ໜຶ່ງ ອັນນີ້ກໍລ້ານແມ່ນຕິ ອັນນີ້ກໍໜຶ່ງລ້ານ ອັນນີ້ກໍສອງ ອັນນີ້ກໍແສນ ສາມ ໝື່ນເນາະ ຫົວໝື່ນເອີ້ນວ່າສິບແມ່ນຕິ ສາມກໍສິບ ໝາຍຄວາມວ່າໝື່ນ ໝື່ນເນາະ ສາມສິບເອັດພັນ ອັນນີ້ເນາະ ໝາຍຄວາມວ່າໜຶ່ງລ້ານສອງເນາະ ແສນເນາະ ສາມສິບເອັດພັນຫ້າຮ້ອຍເນາະ 1,510 ແມ່ນຕິ ໝາຍຄວາມວ່າອັນນີ້ທັງໝົດນີ້ເປັນສິບເນາະ ຊິຂຽນວ່າໜຶ່ງສິບ ຫຼືວ່າສິບ ມັນກໍອັນດຽວກັນແມ່ນຕິ ທຳໄມວ່າສິບເອັດ ແບບນີ້ເນາະ ຈຶ່ງເອີ້ນວ່າ 1,231,511 ຕິ 1,231,511 ແມ່ນບໍ່? ເອີ້ນວ່າການຂຽນຈຳນວນທຳມະຊາດເນາະ ນີ້ເອີ້ນວ່າການຂຽນແບບກະຈາຍເນາະ ອັນນີ້ແບບກະຈາຍ ອັນນີ້ແບບປົກກະຕິເນາະ ຫຼືວ່າແບບເຮົາຂຽນແບບປົກກະຕິ ຫຼືວ່າແບບອັນທົ່ວໄປທີ່ວ່າເຮົາຂຽນເນາະ ອັນນີ້ເອີ້ນວ່າການຂຽນແບບກະຈາຍຢູ່ໃນແບບນີ້ເນາະ ແລ້ວກໍເບິ່ງໂຕສຸດທ້າຍ ໂຕທີສາມເນາະ ການປຽບທຽບຈຳນວນທຳມະຊາດເນາະ ອັນນີ້ກໍຄືຊິເຂົ້າໃຈແລ້ວເນາະ ມັນກໍງ່າຍໆເນາະ ການປຽບທຽບໝາຍຄວາມວ່າ ສົມມຸດເນາະ ຊິເວົ້າແບບງ່າຍໆເລີຍ ສົມມຸດວ່າການປຽບທຽບ ເຄື່ອງໝາຍການປຽບທຽບເນາະ ການປຽບທຽບຢູ່ໃນຄະນິດສາດເນາະ ມັນຈະມີຢູ່ສາມເຄື່ອງໝາຍເນາະ ຕົວວ່ານ້ອຍກວ່າ ຫຼືວ່າເທົ່າກັບ ຫຼືວ່າໃຫຍ່ກວ່າ ແບບນີ້ເນາະ ສົມມຸດວ່າ ການປຽບທຽບຈຳນວນທຳມະຊາດເນາະ ຊິເວົ້າແບບງ່າຍໆໃຫ້ເຂົ້າໃຈວ່າ ຕົວຢ່າງວ່າໜຶ່ງມັນນ້ອຍກວ່າສອງເນາະ ໝາຍຄວາມວ່າໜຶ່ງນ້ອຍກວ່າເນາະ ອັນນີ້ເພິ່ນເອີ້ນວ່າ ເຄື່ອງໝາຍຕົວນີ້ເອີ້ນວ່າ ເຄື່ອງໝາຍນ້ອຍກວ່າເນາະ ອັນນີ້ເອີ້ນວ່າເຄື່ອງໝາຍໃຫຍ່ກວ່າເນາະ ອັນນີ້ເອີ້ນວ່າເຄື່ອງໝາຍເທົ່າກັບ ຫຼືວ່າເທົ່າກັນເນາະ ນີ້ເປັນເຄື່ອງໝາຍເນາະ ສົມມຸດວ່າໜຶ່ງເນາະ ຕົວຢ່າງເນາະ ໜຶ່ງນ້ອຍກວ່າສອງ ອັນນີ້ແມ່ນການປຽບທຽບເນາະ ເຮົາປຽບທຽບວ່າ ເລກໜຶ່ງກັບເລກສອງ ໝາຍຄວາມວ່າເລກໜຶ່ງນີ້ມັນຕ້ອງນ້ອຍກວ່າເລກສອງຢູ່ແລ້ວແມ່ນຕິ ຫຼືວ່າຕົວຢ່າງຕໍ່ໄປເນາະ ຕົວຢ່າງວ່າ 10 ມັນຕ້ອງໃຫຍ່ກວ່າສາມ ແບບນີ້ເນາະ ນີ້ມັນກໍເປັນການປຽບທຽບແມ່ນຕິ ຫຼືວ່າເນາະ ອັນທີສາມກໍແບບວ່າເນາະ ສົມມຸດເນາະ ຕົວຢ່າງຕົວທີສາມເນາະ ຕົວຢ່າງວ່າ ສີ່ເທົ່າກັບສີ່ ໝາຍຄວາມວ່າສີ່ກັບສີ່ມັນກໍເທົ່າກັນຢູ່ແລ້ວແມ່ນຕິ ອັນນີ້ເອີ້ນວ່າການປຽບທຽບເນາະ ປຽບທຽບແບບງ່າຍໆໃຫ້ພວກນ້ອງເຂົ້າໃຈເລີຍເນາະ ກໍຢູ່ໃນ ຄືວ່າເນາະ ຢູ່ໃນບົດທີ 1 ນີ້ກໍຢາກໃຫ້ຮູ້ພຽງແຕ່ສ່ຳນີ້ເນາະ ອັນຈຸດປະສົງ ຫຼືວ່າເນື້ອໃນຢູ່ໃນຈຳນວນທຳມະຊາດເນາະ ກໍຢາກໃຫ້ຮູ້ເນາະ ປະເດັນ ສາມປະເດັນໃຫຍ່ໆເນາະ ກໍຄືຢາກໃຫ້ພວກນ້ອງເຂົ້າໃຈເນາະ ອັນທີໜຶ່ງກໍຄືຄວາມໝາຍເນາະ ຄວາມໝາຍຂອງຈຳນວນທຳມະຊາດ ວ່າມັນມີຄວາມໝາຍແນວໃດເນາະ ແລ້ວກໍອັນທີສອງກໍຄືການຂຽນຈຳນວນທຳມະຊາດ ຫຼືວ່າຢູ່ນີ້ເນາະ ການຂຽນເນາະ ການຂຽນຈຳນວນທຳມະຊາດຈາກ ສົມມຸດວ່າເຮົາ ພາສາເວົ້າ ເຮົາເວົ້າແນວນີ້ ແລ້ວເຮົາຊິຂຽນແນວໃດເນາະ ແລ້ວກໍການຂຽນແບບກະຈາຍເນາະ ອັນນີ້ແມ່ນການຂຽນເນາະ ອັນທີສາມກໍການປຽບທຽບ ການປຽບທຽບກໍງ່າຍໆເນາະ ແຮງງ່າຍກວ່າອີກເນາະ ຍ້ອນວ່າພຽງແຕ່ເຮົາມາປຽບທຽບວ່າຕົວໃດໃຫຍ່ກວ່າ ຕົວໃດນ້ອຍກວ່າ ໂດຍໃຊ້ເຄື່ອງໝາຍສັນຍະລັກຢູ່ໃນວິຊາຄະນິດສາດເນາະ ມັນຈະມີສາມເຄື່ອງໝາຍ ນີ້ເອີ້ນວ່າການປຽບທຽບເນາະ ຢູ່ໃນຈຳນວນທຳມະຊາດເນາະ ເຮົາປຽບທຽບກໍຄືແບບນີ້ເນາະ ໜຶ່ງນ້ອຍກວ່າສອງ ເຮົາກໍຂຽນແບບນີ້ 10 ກັບສາມເນາະ ສົມມຸດເພິ່ນໃຫ້ສອງຈຳນວນ 10 ກັບສາມ ໝາຍຄວາມວ່າ 10 ຕ້ອງໃຫຍ່ກວ່າສາມ ຫຼືວ່າເນາະ ສາມມັນນ້ອຍກວ່າ 10 ແບບນີ້ມັນກໍຕົວດຽວກັນແມ່ນຕິ ອັນນີ້ເອີ້ນວ່າການປຽບທຽບ ການປຽບທຽບແມ່ນຕິ ເຄື່ອງໝາຍ ກໍປະມານນີ້ເນາະ ຢູ່ໃນບົດທີ 1 ຈຳນວນທຳມະຊາດນີ້ນະເນາະ ກໍຖ້າຍັງມີບ່ອນໃດທີ່ວ່າບໍ່ເຂົ້າໃຈເນາະ ອັນນີ້ກໍແມ່ນການສອນແບບລວມໆເນາະ ບໍ່ໄດ້ເນັ້ນກິດຈະກຳ ຫຼືວ່າບໍ່ໄດ້ເນັ້ນໃຈຄວາມຫຼັກໆຕົວໃດເນາະ ທີ່ວ່າເຮົາຊິສອນແບບລວມໆຢູ່ໃນບົດທີ 1 ນີ້ ຖ້າຍັງມີບ່ອນໃດເນາະ ຍັງຄ້າງຄາໃຈ ຫຼືວ່າບໍ່ເຂົ້າໃຈນີ້ນະ ກໍຄ່ອຍຖາມໄດ້ເນາະ ຄ່ອຍບອກ ຄ່ອຍມາສອນອີກເນາະ ກໍສຳລັບມື້ນີ້ກໍຂອບໃຈເນາະ.